ສາວລາວບ້ານປ່າເນາະ ກໍຈະປະມານນີ້ ຕ້ອງເກັ່ງທຸກຢ່າງ ເປັນທຸກຢ່າງເດ້ນີ້ ພະນະ. ພໍ່ແມ່ພີ່ນ້ອງ ຕອນນີ້ແມ່ນຄົບໜ້າຄົບຕາແລ້ວເນາະ ສາມພີ່ນ້ອງຂອງເຮົາເນາະ ພີ່ນ້ອງ. ຫຼັງຈາກທີ່ນ້ອງດີກໍຖ່າຍທອດໃຫ້ພີ່ໆ FC ໄດ້ຕິດຕາມຮັບຊົມເນາະ ວ່ານ້ອງໆເຮັດອີ່ຫຍັງແດ່ແຕ່ລະມື້ ເມື່ອກີ້ນີ້ກໍຄືໃຫ້ໄດ້ເຫັນເນາະ. ໂອ້ຍ ສຽງລົດກໍມາ ກໍບໍ່ຮູ້ວ່າຊິໄດ້ຍິນຫຼືບໍ່ຕອນນີ້ເນາະ ພີ່ນ້ອງ. ມັນມາຖືກຈັງຫວະແທ້ ກໍຄື ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີຕອນແລງໆເນາະພໍ່ແມ່ພີ່ນ້ອງ. ອັນນີ້ນ້ອງດີກໍຄືເປີດໜ້າບ້ານໃຫ້ ພໍ່ແມ່ພີ່ນ້ອງກໍໜ້າຈະຄຸ້ນໆຢູ່ເນາະພໍ່ແມ່ພີ່ນ້ອງ ວ່າຢູ່ເຮືອນໃຜເນາະພໍ່ແມ່ພີ່ນ້ອງ. ມື້ນີ້ແມ່ນ້ອງດີກໍເຮັດຕາມຄຳຂໍຂອງ FC ເພິ່ນເນາະພໍ່ແມ່ພີ່ນ້ອງ ກໍຄືຮຽກຮ້ອງໃຫ້ນ້ອງດີ ແລ້ວກໍໃຫ້ນ້ອງດີຫັ້ນເປັນສະພານບຸນໃຫ້ກັບນ້ອງໆເນາະ. ມື້ນີ້ແມ່ນ້ອງດີກໍໄດ້ໄປຫານ້ອງໆ ນ້ອງຈັນກັບນ້ອງຫວັນເນາະພໍ່ແມ່ພີ່ນ້ອງ. ດຽວເຮົາມາເບິ່ງນຳກັນວ່າຕອນນີ້ຫັ້ນນ້ອງສອງຄົນຫັ້ນຢູ່ໃສເນາະ ຫຼືວ່າເຮັດຫຍັງແດ່. ຕອນນີ້ແມ່ນ້ອງດີກໍໄດ້ຮອດເຮືອນນ້ອງເສັດເປັນທີ່ລຽບຮ້ອຍແລ້ວເນາະພີ່ນ້ອງ. ນ້ອງດີກໍຊ່ວງນີ້ກໍບໍ່ຄ່ອຍແບບວ່າມີເວລາ ເນື່ອງຈາກວ່ານ້ອງດີກໍໄດ້ຮື້ໄຮ່ເນາະ ກໍຄືທີ່ແບບພີ່ໆທີ່ຕິດຕາມຮັບຊົມນຳກັນຫັ້ນແຫຼະວ່າ ແຕ່ລະມື້ນ້ອງດີເຮັດອີ່ຫຍັງແດ່ເນາະ. ນ້ອງດີກໍເລີຍບໍ່ຄ່ອຍມີເວລາໄປຫານ້ອງ ກໍເຊິ່ງ FC ເພິ່ນແບບວ່າຂໍໃຫ້ນ້ອງດີມາຫານ້ອງໆ ກໍເລີຍນ້ອງດີກໍຊິໄດ້ມາຫານ້ອງໆ ພໍ່ແມ່ພີ່ນ້ອງ. ດຽວເຮົາມາເບິ່ງນຳກັນວ່ານ້ອງເຮັດອີ່ຫຍັງເນາະ ພໍ່ແມ່ພີ່ນ້ອງ. ນີ້ນ້ອງດີກໍຄືໄດ້ຮອດເຮືອນນ້ອງຈັນແລ້ວເນາະ ພໍ່ແມ່ພີ່ນ້ອງ. ນີ້ນ້ອງຈັນເຮັດອີ່ຫຍັງນີ້ ນີ້ ສະບາຍດີ ນີ້ ສະບາຍດີ. ນີ້ນ້ອງຈັນເນາະ ຄົນທີ່ພີ່ໆ FC ຮຽກຮ້ອງເນາະ ທຸກຄົນຖາມຫານ້ອງຈັນຫຼາຍໆເນາະ ພໍ່ແມ່ພີ່ນ້ອງ. ພຸ້ນ ນ້ອງຫຍັງນະ ສະບາຍດີແດ່. ສະບາຍດີ. ນີ້ນ້ອງຈິນດາ ພໍ່ແມ່ພີ່ນ້ອງເນາະ. ພີ່ໆເພິ່ນຄອມເມັນວ່າ ໂອ້ຍ ລູກສາວບ້ານນີ້ມີແຕ່ຜູ້ງາມໆ. ນີ້ເດ້ ອັນນີ້ກໍນ້ອງສາວເດ້ນີ້ນະ. ນີ້ ສະບາຍດີແດ່ ນີ້ ສະບາຍດີ ນີ້ເນາະ. ສູ່ກ້ອງຢູ່ເດ້ບໍ່ ເຂົາກໍສູ່ກ້ອງຢູ່ເນາະ ກ້າຢູ່ເດ້ຫັ້ນນະ. ມີແຕ່ຄົນຫົວ ວ່າຫຍັງ ວ່າຫຍັງນະ. ໝາປ່າຫາງກອກໆ ແວ່ນຕາກໍແວ່ງໆ. ນີ້ນ້ອງຈັນເຮັດຫຍັງ? ຕັດລຳມັນຕົ້ນ. ຕັດລຳມັນຕົ້ນ. ນີ້ຊິໄປປູກມັນບໍ່ນີ້? ແມ່ນ. ມື້ໃດຊິປູກນີ້? ມື້ອື່ນ ມື້ອື່ນນີ້ກໍປູກແຫຼະ. ມື້ອື່ນ ມື້ຮື. ໃຊ້ເວລາຈັກມື້ຕັດອັນນີ້? ນີ້ ປ້າດ ລຳມັນບັກຫຼາຍ. ຮະ? ຈັກມື້ຕັດຈັ່ງຊິແລ້ວ? ຄັນຕັດເບິດມື້ກໍປະມານມື້ໜຶ່ງສອງມື້ກໍເບິດ. ບໍ່ໄດ້ເອົາອັນນັ້ນ ອັນນັ້ນເຄື່ອງເລື່ອຍອັນບໍ່? ເລື່ອຍເອົາບໍ່? ບໍ່ມີ. ບໍ່ມີບໍ່? ກໍເລີຍຕັດເອົາມືເອົາເນາະ. ພີ່ໆ FC ກໍເຫັນຫຼາຍໆຄົນ ກໍຄືນ້ອງດີກໍເຮັດແບບນີ້ຄືກັນ ຈະຕັດແບບນີ້ ເພິ່ນກໍຊິ ບາງຄົນກໍຊິທ້ວງວ່າ ເຮົາຄືບໍ່ອັນນັ້ນ ບໍ່ເລື່ອຍເອົາ ນູ້ນນີ້ນັ້ນ. ນີ້ ມີແຕ່ຄົນດຸໆ ເບິ່ງນີ້ ຄົນນ້ອຍໆນີ້ກໍດຸໆເດ້ນີ້ ດຸໆມັນໆ. ຮຽນຫ້ອງໃດແລ້ວ? ມ.2. ຮຽນໄດ້ຢູ່ຕິ? ໂອ້ຍ ທາງນີ້ຫົວຫຍັງຮະ? ມີແຕ່ຜູ້ຈົບໆງາມໆ ມີແຕ່ຄົນດຸເນາະ. ລຽບເລີຍ. ໜຶ່ງເປ້ອັນປິດເອົາເດ້. ປິດ ປິດຈ້ະ. ນີ້ນ້ອງກໍຊິຕັດ ຕັດແບບນີ້ທຸກມື້ບໍ່? ຮະ? ແມ່ນ ຕັດ ຕັດແລ້ວເອົາໄປປູກ. ຕັດແລ້ວເອົາໄປປູກ. ນ້ອງອັນນັ້ນເດ້ ນ້ອງວັນໄປໃສລະ? ນ້ອງວັນຄືບໍ່ເຫັນ. ໄປຫາເອົາຈັກ. ເອົາຈັກ ເອົາຈັກຫຍັງ? ຈັກຕັດຫຍ້າ ຈັກຕັດຫຍ້າ ຕັດລຳມັນນີ້. ອໍ ຊິຕັດລຳມັນນີ້ບໍ່? ມື້ນີ້ໄປໃສມື້ນີ້? ຫຼົກມັນ. ຮະ? ຫຼົກມັນ. ໄປຫຼົກມັນ. ຍັງມັນຢູ່ບໍ່? ມັນຍັງຫຼາຍຢູ່ບໍ່? ຍັງຢູ່. ຍັງຢູ່. ໄດ້ຫຼາຍຢູ່ບໍ່? ມື້ນີ້ໄດ້ຈັກຄັນ? ຄັນດຽວ. ໄດ້ຄັນດຽວ. ທ່ອນຈັກຄົນໄປຫຼົກມັນນະ? ປະມານຫ້າຄົນ. ໂອ້ ຫ້າຄົນ ນີ້ແຫຼະ. ມີແຕ່ຜູ້ດຸນະ. ອັນນີ້ຄົນນ້ອຍໆນີ້ກໍໄປບໍ່? ນ້ອຍໆນີ້ຮະ ໄປບໍ່? ໄປບໍ່? ກໍໄປໄປກິນ. ຕາກແດດຕາກຝົນໄດ້ເນາະ ພໍ່ແມ່ພີ່ນ້ອງ. ນີ້ ອັນນີ້ກໍຄືວຽກຫຼັກໆຂອງເພິ່ນ. ໜຶ້ງເຂົ້າເປົ່າໄຟແລ້ວລະບໍ່ນີ້? ແລ້ວແລ້ວ ແລ້ວແລ້ວ ຮຽບຮ້ອຍ. ເອື້ອຍດີມາບໍ່ທັນຊ້ຳ ພໍ່ແມ່ພີ່ນ້ອງ ວ່າຊິຖ່າຍນ້ອງແຕ່ງຢູ່ຄົວກິນເນາະ. ນ້ອງດີກໍບໍ່ຄ່ອຍມີເວລາຄືກັນ. ອັນນີ້ກໍເຮັດຕາມຄຳຂໍຂອງ FC ເພິ່ນ ກໍເລີຍໄດ້ມາເນາະ. ນີ້ເດ ອັນນີ້ຫັ້ນປູກແບບນີ້ເລີຍບໍ່ ຫຼືວ່າຕ້ອງແຊ່ນ້ຳຢາບໍ່ ຫຼືວ່າຈັ່ງໃດ? ປູກແບບນີ້ເລີຍ. ອໍ ຕັດແລ້ວກໍປູກເລີຍ. ແມ່ນ. ຈະບໍ່ມີການແຊ່ນ້ຳຢາເນາະ? ບໍ່ມີເງິນຊື້ນ້ຳຢາ. ຄັນມີກໍດີແຫຼະ. ແຕ່ວ່າຢູ່ບ້ານເຮົາກໍຈະບໍ່ຄ່ອຍໄດ້ໃຊ້ເນາະ ແບບວ່າສ່ວນນ້ອຍເຂົາເຈົ້າຊິໃຊ້ຫັ້ນນະ. ແຕ່ວ່າມີພີ່ໆ FC ຫຼາຍໆຄົນເພິ່ນຫັ້ນຄອມເມັນວ່າ ຕ້ອງແຊ່ນ້ຳຢອກນ້ຳຢານູ້ນນີ້ນັ້ນ ແຕ່ວ່າຢູ່ບ້ານເຮົາຈະບໍ່ຄ່ອຍໃຊ້ ເນື່ອງຈາກວ່າດຽວນີ້ຫັ້ນງົບມັນກໍບໍ່ຄ່ອຍໄດ້ເນາະນ້ອງ ເພາະວ່າລາຄາມັນປີນີ້ມັນກໍຕົກແຮງ. ປີກາຍນີ້ໄດ້ຫັ້ນ 2000 ປາຍ ປີນີ້ຫັ້ນໄດ້ແຕ່ 700. ຄ່າອັນນັ້ນ ຄ່າບຸກເບີກກໍບໍ່ໄດ້ຊ້ຳ ບໍ່ໄດ້ທຶນຊ້ຳ ຂາດທຶນຊ້ຳເນາະ ພໍ່ແມ່ພີ່ນ້ອງ. ເຮົາກໍປູກໄປຕາມເປັນຕາມເກີດຫັ້ນແຫຼະ. ປີໜ້າບໍ່ຮູ້ວ່າເຮົາຊິໄດ້ອັນ ລາຄາເທົ່າໃດອີກເນາະ. ຫົວເປັນຫຍັງນະ ຜູ້ເວົ້າຫຼໍ່. FC ທັງຫຼາຍ ຫົວເນາະ ບໍ່ເຄີຍເຫັນວ່າ ເຮົາໄປຖ່າຍຄລິບ ມີຄວາມສຸກ ມີຄວາມສຸກຂະໜາດເນາະ. ອັນນີ້ກໍຄືບັນຍາກາດແລງໆຂອງນ້ອງໆເນາະ ຫຼັງຈາກທີ່ມາແຕ່ໄຮ່ແຕ່ສວນ ເພິ່ນກະຊິໄດ້ເຮັດວຽກຢູ່ເຮືອນ ຕັດລຳມັນຕົ້ນ. ວ້າຍ ຜູ້ສາວ ຜູ້ສາວມາແລ້ວ ນີ້ສາວວັນ. ນີ້ນ້ອງວັນກໍມາແລ້ວ ພີ່ນ້ອງ. ເອົ້າ ເອົ້າ ວ່າ ສະບາຍດີ ສະບາຍດີນີ້. ໂດຍ ສະບາຍດີ. ເນາະ ມາແຕ່ໃສນີ້ນະ? ຮະ ມາເລີຍ ເອົາຈັກ ເອົາຈັກ. ທົດສອບບໍ່ ທົດສອບໃຫ້ເບິ່ງບໍ່? ອັນ ໄດ້ຍິນຂ່າວວ່າເລື່ອຍເປັນຢູ່ນະ ເລື່ອຍອັນນີ້ ລຳມັນຕົ້ນເນາະ ພີ່ນ້ອງ. ນີ້ ຕັດລຳມັນຕົ້ນເປັນຢູ່ ປາດເນາະ ພີ່ນ້ອງ. ຂະໜາດເປັນຜູ້ຍິງເດ້ນີ້ ຜູ້ຍິງຍັງເຮັດໄດ້ເນາະ ຄົນຜູ້ຈົບຜູ້ງາມ ອັນ ນ້ອງວັນທົດສອບເບິ່ງ. ເບິ່ງເດີ ມາທົດສອບ ອັນນີ້ຄື ອັນ ຊາວລາວບ້ານປ່າເນາະ ກໍຈະປະມານນີ້ ຕ້ອງເກັ່ງທຸກຢ່າງ ເປັນທຸກຢ່າງເດ້ນີ້ ພະນະ. ໂອ້ ນີ້ ສາວບ້ານນີ້ ຜູ້ເກັ່ງໆເວີຍນະ. ນີ້ ກະຊິເອົາລຳມັນຕົ້ນເນາະ ບັດນີ້ ມາຕັດ. ອໍ ຄິດວ່າຊິເຮັດອັນນັ້ນ ເອົາກອງ ກອງ ກອງ ແລ້ວກໍຈັ່ງຕັດບາດດຽວ. ເອົາສາຍມັດກັນເລັງເອງ ບໍ່? ອັນນີ້ກໍຄືທັນສະໄໝແລ້ວ ພໍ່ແມ່ພີ່ນ້ອງ ຈະບໍ່ເອົາມີດ ບໍ່ເອົາຫຍັງແລ້ວ. ເອົາ ວ້າວ ອັນນີ້ຈະເປັນເລື່ອງລາວແທ້ໆເນາະ ບໍ່ໄດ້ຈັດສາກໃດໆທັງສິ້ນເນາະ ພີ່ນ້ອງ. ອັນນີ້ກໍຄືຊີວິດປະຈຳວັນຂອງນ້ອງໆ ທີ່ນ້ອງໆເຄີຍເຮັດເນາະ ພີ່ນ້ອງ. ນ້ອງດີບໍ່ຮູ້ເລີຍວ່າເພິ່ນຊິເຮັດແບບນີ້ ພໍ່ແມ່ພີ່ນ້ອງເນາະ. ອັນນີ້ກໍຄືໄອເດຍຂອງເພິ່ນ. ວ້າຍ ຕອນນີ້ແມ່ນປ່ຽນຄູ່ແລ້ວເນາະ ພໍ່ແມ່ພີ່ນ້ອງ. ຫຼັງຈາກຜູ້ໜຶ່ງຕັດ ແລ້ວກໍຊິໃຫ້ຜູ້ໜຶ່ງອີກເນາະ. ດຽວເຮົາເບິ່ງທົດສອບທັງສອງ. ວຽກງານຂອງນ້ອງໆເນາະ. ດຽວນ້ອງດີກະຊິເອົາພາບເນາະ ຍາວໆ ໃຫ້ພີ່ໃຫ້ນ້ອງໄດ້ເບິ່ງນຳກັນເນາະ ແມ່ພີ່ນ້ອງ. ພໍ່ແມ່ພີ່ນ້ອງ ຕອນນີ້ແມ່ນຄົບໜ້າຄົບຕາແລ້ວເນາະ ສາມພີ່ນ້ອງຂອງເຮົາເນາະ ພີ່ນ້ອງ. ຫຼັງຈາກທີ່ນ້ອງດີກໍຖ່າຍທອດໃຫ້ພີ່ໆ FC ໄດ້ຕິດຕາມຮັບຊົມເນາະ ວ່ານ້ອງໆເຮັດອີ່ຫຍັງແດ່ແຕ່ລະມື້. ເມື່ອກີ້ນີ້ກໍຄືໃຫ້ໄດ້ເຫັນເນາະ. ໂອ້ຍ ສຽງລົດກໍມາ ກໍບໍ່ຮູ້ວ່າຊິໄດ້ຍິນຫຼືບໍ່ຕອນນີ້ເນາະ ພີ່ນ້ອງ. ມັນມາຖືກຈັງຫວະແທ້. ກໍຄືນ້ອງໆ ເມື່ອກີ້ນີ້ແມ່ນການຊີວິດປະຈຳວັນຂອງນ້ອງເນາະ ກໍຄືບໍ່ໄດ້ແບບວ່າຈັດສາກໃດໆທັງສິ້ນ. ກໍຄືແຕ່ລະມື້ນ້ອງໆກໍຊິເຮັດວຽກແບບນີ້ເນາະ ພີ່ນ້ອງ. ນ້ອງດີກໍຄືບັງເອີນມາຫານ້ອງໆ ກໍຄືໄດ້ເຫັນນ້ອງໆ ກໍຄືກຳລັງຕັດລຳມັນຕົ້ນ ກໍຄືຊິໄປປູກມື້ອື່ນມື້ຮືນີ້ ເພາະວ່າຊ່ວງນີ້ແມ່ນຝົນກະຕົກແລ້ວເນາະ ເລີ່ມຕົກແລ້ວເນາະ. ໄປປູກຢູ່ບໍ່ລະ? ປູກຢູ່ເນາະ. ອັນຈັ່ງໃດ ຮຽນເສັງແລ້ວບໍ່ ຫຼືວ່າຍັງ? ຍັງເນາະ. ນ້ອງວັນ ມໍໃດເກາະ? ມໍ 4. ອັນ ມໍ 7. ໂອ້ ມີແຕ່ຄົນຕ້ອງການໃຊ້ເງິນເດີ້. ເດືອນໃດເສັງ? ໜ້າຈະເດືອນ 5 ນີ້ແຫຼະ ວັນທີ 20 ປາຍ. ເດືອນ 5 ວັນທີ 20 ປາຍ. ເວົ້ານຳກັນເດີ້ ເພິ່ນບໍ່ໄດ້ຍິນເດີ້. ສຽງລົດກໍຄືວ່າ ສຽງລົດກໍຄືວ່າສຽງດັງໆເນາະ ພໍ່ແມ່ພີ່ນ້ອງ. ຫັ້ນແຫຼະ ກໍຈະປະມານນີ້ເນາະ. ມື້ນີ້ແມ່ນນ້ອງດີກໍບໍ່ມີອີ່ຫຍັງຫຼາຍເນາະ ກໍຄືມາເປັນສະພານບຸນໃຫ້ FC ເພິ່ນ ເພາະວ່າເພິ່ນຫັ້ນຝາກເງິນໃຫ້ນ້ອງໆ 500 ບາດເນາະ ພໍ່ແມ່ພີ່ນ້ອງ ເພື່ອທີ່ແບບວ່າໃຫ້ນ້ອງໆ ເພິ່ນບອກວ່າໃຫ້ນ້ອງໆມີກຳລັງໃຈໃນການຖ່າຍຄລິບກັບນ້ອງດີ ໂນ່ນນີ້ນັ້ນເນາະ ເພື່ອໄດ້ແບບມີບັດມີເບີ ເຕີມບັດເຕີມເບີເນາະ. ກໍຄືເພິ່ນໄດ້ຝາກໃຫ້ເນາະ ພໍ່ແມ່ພີ່ນ້ອງ. ກໍຄືນ້ອງດີກໍຄືໄດ້ອັນນັ້ນ ໄປຖອນແລ້ວເນາະ ພໍ່ແມ່ພີ່ນ້ອງ. ກໍຄືນີ້ຈະເປັນເງິນກີບ ກໍຄື 300,000 ກີບເນາະ ພໍ່ແມ່ພີ່ນ້ອງ. ກໍຄືພີ່ໆເພິ່ນ ກໍຄື FC ຈາກຝັ່ງໄທເນາະ ເພິ່ນທີ່ເພິ່ນມາໃຫ້ ເພິ່ນໃຫ້ເນາະ ເພິ່ນຝາກມາໃຫ້ ເພິ່ນເຫັນນ້ອງໆໄດ້ອອກກ້ອງອອກຄລິບເນາະ ກ້າຖ່າຍ ກ້າສະແດງອອກໃຫ້ພີ່ໆໄດ້ຕິດຕາມຮັບຊົມເນາະ. ກໍຄືຊີວິດປະຈຳວັນຂອງທາງເຮົາເປັນຈັ່ງໃດຈັ່ງໃດ ເພາະວ່າເພິ່ນວ່າຢູ່ຝັ່ງໄທກໍຫາເບິ່ງໄດ້ຍາກແລ້ວເນາະ ແບບວ່າວິຖີຊີວິດແບບນີ້ ເຮົາກໍເລີຍແບບຖ່າຍທອດໃຫ້ເພິ່ນເບິ່ງ ເພິ່ນກໍເລີຍມັກຮັກໃນການຖ່າຍທອດຂອງທາງເຮົາ ເຮົາກໍເລີຍແບບ ເພິ່ນກໍເລີຍຝາກມາໃຫ້. ນີ້ກໍຈະປະມານນີ້ ແຕ່ເພິ່ນຫັ້ນບໍ່ໄດ້ປະສົງອອກນາມເນາະ ວ່າໃຜເປັນຄົນຝາກເນາະ ເພິ່ນບໍ່ປະສົງອອກນາມ ກໍຄືແຕ່ວ່າ FC ຈາກຝັ່ງໄທນະເນາະ. ກໍຄືຊິໃຫ້ນ້ອງໆນະ ຂອບໃຈເດ້ແມ່. ເວົ້າກັບທັງສອງຄົນນີ້ແຫຼະ. ກໍກ່ອນອື່ນເນາະ ນ້ອງດີກໍຊິໃຫ້ນ້ອງໆເນາະ ຂອບໃຈເພິ່ນເບິ່ງ ແລ້ວກໍອວຍພອນໃຫ້ເພິ່ນເນາະ ຈັ່ງໃດຈັ່ງໃດນະ. ເອົາ ອັນນ້ອງນາງຈັນກ່ອນກໍໄດ້ ເອົາມາ ແຕ່ລະຄົນເດີ. ໂອ້ຍ ສຽງຄືດັງແທ້ ສຽງ ກະຂອບໃຈ FC ເດີ ທີ່ໃຫ້ເງິນ ເພື່ອໃຫ້ເປັນກຳລັງໃຈໃຫ້ພວກເຮົາຖ່າຍຄລິບຕໍ່ໄປ. ຂອບໃຈຫຼາຍເດີ. ຈັ່ງໃດຕໍ່ໄປຊິຖ່າຍໄດ້ຖ່າຍຢູ່ບໍ່ລະ? ຖ່າຍ. ຖ່າຍ. ມີກຳລັງໃຈແລ້ວ. ມີກຳລັງໃຈແລ້ວເນາະ ພໍໄດ້ມາມີບັດມີເບີເນາະ ພໍໄດ້ເບິ່ງຄລິບນີ້ແຫຼະ. ອວຍພອນໃຫ້ເພິ່ນ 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 ໃຫ້ເພິ່ນສຸຂະພາບແຂງແຮງ ແລ້ວກໍ ຂໍໃຫ້ FC ທຸກຄົນສຸຂະພາບແຂງແຮງ ນັ້ນແຫຼະ ສ່ຳນັ້ນລະ. ສ່ຳນັ້ນລະ ເວົ້າບໍ່ເປັນ. ສ່ຳນີ້ກໍໄດ້ເນາະ ພໍ່ແມ່ພີ່ນ້ອງ ກໍຄືຄວາມຈິງກໍຄືຄວາມຈິງໃຈເພິ່ນເດ້ ຄຳເວົ້າມັນກໍບໍ່ຄືການກະທຳດອກ ການສະແດງອອກຂອງເຮົາເນາະ ເນາະ. ອ່ະ ນ້ອງວັນ. ກໍຂອບໃຈ FC ການດີໆ ຂອບໃຈທຸກຄົນທີ່ມອບເງິນໃຫ້ເນາະ ມີກຳລັງໃຈເຮັດຄລິບຕໍ່. ຕໍ່ໄປກໍຊິເຮັດຄລິບເລື້ອຍໆ ໃຫ້ພີ່ໆໄດ້ຕິດຕາມຮັບຊົມນຳກັນເນາະ. ອວຍພອນໃຫ້ເພິ່ນຈັ່ງໃດ? ກໍຂໍໃຫ້ສຸຂະພາບແຂງແຮງເນາະ ເພາະວ່າໃຫ້ລ່ຳລວຍ ລ່ຳລວຍເນາະ. ອວດບໍ່? ໄມ່ອວດ. ອວດແລ້ວເນາະ ພີ່ນ້ອງ. ອັນນີ້ເນາະ ພໍ່ແມ່ພີ່ນ້ອງ ກໍຄືນ້ອງໆຫາກໍໄດ້ຮັບແບບວ່າຄັ້ງແລກເນາະ ທີ່ເພິ່ນໄດ້ໃຫ້ຫັ້ນນະ ເພິ່ນກໍຍັງຊິບໍ່ຄ່ອຍຮູ້ແບບການອວຍພອນ ໃນການເວົ້າ ແບບນີ້ກໍຍັງມີຄວາມອາຍຄວາມເຂີນ ເປັນເລື່ອງທຳມະດາເນາະ ພີ່ນ້ອງ. ຈັ່ງໃດນ້ອງດີກໍຂໍຕາງໜ້າຂອງນ້ອງໆເນາະ ນ້ອງດີກໍຕ້ອງຂອບໃຈພີ່ FC ເນາະ ທີ່ເພິ່ນສະໜັບສະໜູນເອັນດູຂອງເຮົາ ທີ່ເຮົາໄດ້ຖ່າຍຄລິບເນາະ. ຂໍໃຫ້ເພິ່ນຫັ້ນສຸຂະພາບແຂງແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ຂໍໃຫ້ໄປໃສມາໃສກໍຕະຫຼອດປອດໄພ ໃຫ້ຫຼາຍສ່ຳໃດກໍຂໍໃຫ້ເພິ່ນຫັ້ນໄດ້ກັບຄືນ 100 ເທົ່າ 1000 ເທົ່າ ບໍ່ໃຫ້ເຈັບບໍ່ໃຫ້ເປັນເດີ. ຂໍໃຫ້ເພິ່ນສຸຂະພາບແຂງແຮງເນາະ. ນ້ອງດີກໍບໍ່ມີຫຍັງຫຼາຍ ຕອນນີ້ແມ່ນກໍຊິຄ່ຳແລ້ວ. ພວກເຮົາສາມຄົນຄືຊິໄດ້ລາກັນໄປກ່ອນເນາະ. ຄລິບຕໍ່ໄປແມ່ນພວກເຮົາຊິໄດ້ເຮັດຄລິບອີ່ຫຍັງກໍຝາກຕິດຕາມນຳກັນເດີ.